ເພື່ອເຮັດໃຫ້ບຸນນະມັດສະການພະທາດຫຼວງວຽງຈັນ, ງານມະຫະກຳທ່ອງທ່ຽວເຊື່ອມຕໍ່ຫ້າແຂວງພາກກາງ ແລະ ງານວາງສະແດງຂາຍສິນຄ້າປະຈຳປີ 2012 ທີ່ຈັດຂຶ້ນໃນລະຫວ່າງວັນທີ 22 ຫາວັນທີ 28 ພະຈິກ 2012 ນີ້ ໃຫ້ມີຄວາມຄຶກຄື້ນມ່ວນຊື່ນ, ມີຄວາມເປັນລະບຽບຮຽບຮ້ອຍ, ສົມກັບເປັນບຸນປາງໃຫຍ່ຂອງປວງຊົນລາວ, ໂດຍສະເພາະກໍແມ່ນຊາວນະຄອນຫຼວງວຽງຈັນ. ແຕ່ລະຄະນະກຳມະການ, ອະນຸກຳມະການຮັບຜິດຊອບໃນການຈັດງານຄັ້ງນີ້ ກໍໄດ້ພ້ອມກັນປະກອບສ່ວນຢ່າງຕັ້ງໜ້າໃນໜ້າທີ່ຄວາມຮັບຜິດຊອບຂອງຕົນເປັນຢ່າງດີ. ໃນນີ້ຄະນະກຳມະການແພດໝໍຮັບໃຊ້ງານບຸນດັ່ງກ່າວ ກໍຄືພະແນກສາທາລະນະສຸກນະຄອນຫຼວງວຽງຈັນ ກໍໄດ້ແຕ່ງຕັ້ງພະນັກງານສາທາລະນະສຸກນະຄອນຫຼວງ, ເມືອງອ້ອມຂ້າງ ແລະ ສົມທົບກັບອົງການກາແດງນະຄອນຫຼວງ ມາປະຈຳການໃຫ້ການບໍລິການຢູ່ເດີ່ນພະທາດຫຼວງ ແລະ ສູນການຄ້າລາວໄອເຕັກ ເລີ່ມມາຕັ້ງແຕ່ວັນທີ 22 ຈົນເຖິງວັນທີ 28 ພະຈິກ 2012 ປະມານ 60 ຄົນ, ແບ່ງເປັນສີ່ຈຸແພດຮັບໃຊ້. ພວກເຮົາໄດ້ມີແບ່ງອອກເປັນສີ່ໜ່ວຍທີ່ສຳຄັນ. ໜ່ວຍທີໜຶ່ງກໍແມ່ນວ່າໜ່ວຍບໍລິການຮັບໃຊ້ສຸຂະພາບພໍ່ແມ່ປະຊາຊົນ, ຊຶ່ງຕັ້ງຢູ່ໃນບຸນນະມັດສະການພະທາດຫຼວງນີ້ ແລະ ກະສູນການຄ້າລາວໄອເຕັກ ແລະ ໜ່ວຍທີສອງແມ່ນໜ່ວຍກວດກາອາຫານປອດໄພ ແລະ ໜ່ວຍທີສາມແມ່ນວ່າໜ່ວຍຮັບໃຊ້ເຄື່ອນທີ່ ໂດຍແມ່ນວ່າສະພາກາແດງຂອງນະຄອນຫຼວງ ຊຶ່ງວ່າມີພະນັກງານທັງໝົດ 20 ຄົນທີ່ຮັບໃຊ້ໃນບຸນນະມັດສະການພະທາດຫຼວງ ແລະ ກະໜ່ວຍທີສີ່ສຸດທ້າຍກະແມ່ນໜ່ວຍລົດແພດ. ລົດແພດນີ້ພວກເຮົາຈະເອົາມາປະຈຳຢູ່ບຸນນະມັດສະການພະທາດຫຼວງນີ້ສອງຄັນ ແລະ ສູນການຄ້າລາວໄອເຕັກໜຶ່ງຄັນ. ຊຶ່ງວ່າພະນັກງານທີ່ຮັບໃຊ້ປະຈຳວັນຢູ່ໃນບຸນນະມັດສະການພະທາດຫຼວງນີ້ແມ່ນວ່າພວກເຮົານີ້ແມ່ນປະຈຳການຕະຫຼອດ 24 ຊົ່ວໂມງ. ແຕ່ລະມື້ໄດ້ມີພະນັກງານແພດໝໍສັບປ່ຽນກັນໃຫ້ການບໍລິການປະມານ 22 ຄົນ, ເຊິ່ງມີປວງຊົນເຂົ້າມາໃຊ້ບໍລິການມື້ໜຶ່ງປະມານ 100 ກວ່າຄົນ. ສ່ວນຫຼາຍກໍແມ່ນຄົນເຈັບທີ່ມີອາການເຈັບຫົວເປັນວິນ. ຂ້າພະເຈົ້າເອງມີຄວາມຮູ້ສຶກເປັນກຽດ.